ຳລັງມາຕະຫຼາດພີ່ນ້ອງ. ຕະຫຼາດຂາຍເສື້ອຜົງເສື້ອຜ້າ. ແດດ. ຂໍອະນຸຍາດວັດອຸນຫະພູມຮ່າງກາຍກ່ອນນະຄະ. ຂໍອະນຸຍາດວັດອຸນຫະພູມຮ່າງກາຍກ່ອນນະຄະ. ຜ່ານຄ່ະ. ຂໍອະນຸຍາດວັດອຸນຫະພູມຮ່າງກາຍກ່ອນນະຄະ. ເສື້ອຜ້າພີ່ນ້ອງເອີຍ ໄກ່ກໍມີເດີ. ແວ່ໄກ່ ຮ້ານໄກ່ ຮ້ານຂາຍໄກ່ກໍມີ ແດກໄປຫຍັງ. ອຶ່ງພີ່ນ້ອງເອີຍ ຕ້ອງກິນເດ້. ອຶ່ງກໍມີ. ເຫັດພີ່ນ້ອງ ເຫັດ. ນີ້ຄືຕະຫຼາດບາງບອນເດີພີ່ນ້ອງເອີຍ ເຂົາຮຽກວ່າຕະຫຼາດລາວ ມີແຕ່ຂອງລາວໆຂາຍ ອາຫານລາວ ອີສານເຮົາ ໝາກຫຸ່ງ. ເຮົາກໍເຂົ້າມາຕະຫຼາດແລ້ວເດີບາດນີ້ ມາຕະຫຼາດແລ້ວພີ່ນ້ອງເອີຍ. ໜໍ່ໄມ້ພີ່ນ້ອງ ມີແຕ່ເຫັດ ໜໍ່ໄມ້ໄລ່. ໄກ່ພີ່ນ້ອງເອີຍ ໄກ່ບ້ານ ໜໍ່ໄມ້ ໜໍ່ໄມ້ຕົວນີ້ໜໍ່ງາມ. ໄກ່ ປານິນພີ່ນ້ອງເອີຍ. ຄົນຫຼາຍພີ່ນ້ອງ ຄົນຫຼາຍ. ກົບພີ່ນ້ອງເອີຍ ໜໍ່ໄມ້. ລອງມາເບິ່ງເຫັດເຜາະເນາະ. ເຫັດເຜາະພີ່ນ້ອງເອີຍ. ເຫັດພີ່ນ້ອງເອີຍ ເຫັດ ເປັນຍອດງາມໆ ໜໍ່ໄມ້. ປາກໍມີ ວ່າ ຜັກມາເລີຍ ງາມພີ່ນ້ອງເອີຍ. ກົບກໍມີ ເຫັດເຜິ້ງ ງາມແທ້ວະ. ມີເບິດພີ່ນ້ອງ ເບິ່ງ ໄປຊື້ເຫັດເຜາະກ່ອນພີ່ນ້ອງ. ເຫັດເຜາະພີ່ນ້ອງ ປາ ໂທດ ມາເບິ່ງເຫັດກັນພີ່ນ້ອງ ຊື້ເຫັດ. ນີ້ກໍຊື້ ເຫັດພີ່ນ້ອງ ເຫັດເຜາະ. ແລ້ວກໍເລືອກເຫັດເຜາະຢູ່ ດຽວຫາເລາະກ່ອນ. ນ່ອງງົວກໍມີ. ໄປຕົ້ມບໍ່ຄັບ? ປາ. ເຫັດນ້ຳເຜິ້ງພີ່ນ້ອງເອີຍ 3 ໂລນີ້ ນ້ຳເຜິ້ງ ເຫັດເຜາະ 3 ໂລ 2 ຄັບ. ຕໍ່ພີ່ນ້ອງ ອູ້ ຈິຫຼໍ່ບ້ານເຮົາກໍມີ ໜໍ່ໄມ້. ໂອ້ ເຫັດໄຂ່ພີ່ນ້ອງເອີຍ. ເບິ່ງເຫັດໄຂ່ພີ່ນ້ອງເອີຍ ເຫັດໄຂ່ພີ່ນ້ອງ ແມງດາກໍມີນະພີ່ນ້ອງເອີຍ ມີແຕ່ເຫັດ. 125 ບາດເດີ. ອຶ່ງພີ່ນ້ອງເອີຍ. ເອົາເທົ່າໃດຄະ? ໄສ້ກອກເອົາເທົ່າໃດຄະ? ເອົາ 10. ເຫັດພີ່ນ້ອງເອີຍ ມີແຕ່ເຫັດ ມີແຕ່ເຫັດ. ລູກປວກກໍມີ. ຜັກຂະແຍງພີ່ນ້ອງເອີຍ ໜໍ່ໄມ້. ຂໍ້ພີ່ນ້ອງ ໝາກຂໍ້ ຂໍ້ກໍມີ ຜັກ. ມາພີ້ ເບິ່ງໜໍ່ໄມ້ພີ່ນ້ອງເອີຍ ຜັກ. ຜັກໜໍ່ໄມ້ພີ່ນ້ອງເອີຍ ນີ້ຄືໜໍ່ໄມ້ໄລ່ນະຄັບ. ຫອຍພີ່ນ້ອງ ກົບ ກົບກໍມີ ມີແຕ່ກົບຍາມນີ້ ເຫັດເຜິ້ງ ເຫັດໄຂ່ ພີ່ນ້ອງເອີຍ. ເຫັດ ເຫັດພີ່ນ້ອງເອີຍ. ເຫັດຂົມເນາະ. ກົບພີ່ນ້ອງ ກົບ ກົບ ໜໍ່ໄມ້. ໜໍ່ໄມ້ພີ່ນ້ອງເອີຍ. 50. ຫວາຍຄືງາມແທ້ ຫວາຍຄືງາມແທ້ນໍ ຫວາຍ. ຫວາຍຄືງາມ ປາພີ່ນ້ອງ. ອູ້ ອຶ່ງພີ່ນ້ອງເອີຍ. ເບິ່ງອຶ່ງແດ່ນີ້ ອຶ່ງນີ້. ແປັບໜຶ່ງ ແປັບໜຶ່ງ. ເຫັດຜັກນີ້ເດີ. ຍັງບໍ່ແລ້ວຢູ່ເນາະ ກັບເຫັດເຜາະນີ້ ເຫັດເຜາະຍັງບໍ່ແລ້ວຢູ່ ຜູ້ເລືອກເຫັດເຜາະກໍຍັງບໍ່ແລ້ວຢູ່. ເຫັດເຜາະຈ້າ. ຖົ່ວກໍມີພີ່ນ້ອງ. ເອົາເຫັດເຜາະອ່ອນໆກັນເລັວ ເຫັດເຜາະອ່ອນໆ ເຈົ້າດຽວໄກ່ຈ້າ ນີ້ຈ້າ. ເອົາເຫັດເຜາະເຈົ້າດຽວໄກ່ ເຈົ້າດຽວໄກ່ ເຈົ້າເຫັດເຜາະ. ຄົນຫຼາຍພີ່ນ້ອງ ຍາມມື້ເຊົ້າ. ດຽວປິດຄລິບກ່ອນເດີພີ່ນ້ອງເອີຍ ເຮົາກະດຽວປິດຄລິບກ່ອນ ເຮົາກັບແມ່ບ້ານກຳລັງເລືອກເຫັດເຜາະຢູ່ເນາະ ຄົນກໍຫຼາຍໆ ຍາມມື້ເຊົ້າ ຂອງກິນບ້ານເຮົາຫຼາຍພີ່ນ້ອງເອີຍ. ສ່ຳນີ້ກ່ອນເນາະ ຄລິບໜ້າພໍ້ກັນໃໝ່ເດີ.